ຖືວ່າພວກເຮົາໄດ້ເປີດຊຸດອົບຮົມໃຫ້ແກ່ເປົ້າໝາຍສີ່ເນາະ ມີຈຳນວນພົນທັງໝົດແມ່ນ ທ່ານພັນໂທ ຂັນທອງ ຈັນທະລາ ຄະນະປະຈຳພັກເມືອງ ຫົວໜ້າການທະຫານ ກອງບັນຊາການທະຫານເມືອງເລົ່າງາມ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການເປີດຊຸດຝຶກອົບຮົມວຽກງານສຶກສາປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ພະນັກງານນຳພາຄຸ້ມຄອງໃນຄັ້ງນີ້ ແມ່ນເພື່ອຜັນຂະຫຍາຍແນວທາງປ້ອງກັນຊາດ ປ້ອງກັນຄວາມສະຫງົບໃຫ້ກາຍເປັນຂອງທົ່ວປວງຊົນຮອບດ້ານ ແລະ ທັງເປັນການສ້າງພື້ນຖານໃຫ້ແກ່ການສ້າງເມືອງໃຫ້ກາຍເປັນຫົວໜ່ວຍສູ້ລົບເອກະລາດ, ສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ລົບຕິດລຽນ ເພື່ອເຮັດໃຫ້ພະນັກງານນຳພາຄຸ້ມຄອງພາຍໃນເມືອງເລົ່າງາມ ກໍຄືເລຂາໜ່ວຍພັກ, ນາຍບ້ານ ແລະ ນັກສຶກສາ ໄດ້ຮັບຮູ້ທາງດ້ານວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ເພື່ອປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກຳແໜ້ນແນວທາງຂອງພັກ ແລະ ລັດວາງອອກ, ທັງເປັນການຫັນເອົາມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງສາລະວັນ ແລະ ມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງເລົ່າງາມ ລົງສູ່ຮາກຖານ ໃຫ້ຮັບຮູ້ໄດ້ກ່ຽວກັບພາລະບົດບາດ ແລະ ໜ້າທີ່ຂອງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ. ພວກເຮົາໄດ້ເປີດຊຸດອົບຮົມໃຫ້ແກ່ເປົ້າໝາຍສີ່ເນາະ ມີຈຳນວນພົນທັງໝົດແມ່ນ 60 ສະຫາຍ, ມາຈາກບ້ານ 50 ສະຫາຍ ແລະ ມາຈາກອົງການຂອງເມືອງ 10 ສະຫາຍເນາະ. ຈຸດປະສົງຫຼັກກໍແມ່ນເພື່ອຫັນເອົາມະຕິກອງປະຊຸມໃຫຍ່ຂອງຄັ້ງທີ 10 ຂອງອົງຄະນະພັກແຂວງ, ຄັ້ງທີ 13 ຂອງອົງຄະນະພັກເມືອງ ກ່ຽວກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ລົງສູ່ຮາກຖານຂັ້ນບ້ານເນາະ. ບັນຫາທີໜຶ່ງກໍເພື່ອເຮັດໃຫ້ອຳນາດການປົກຄອງ, ເລຂາໜ່ວຍພັກ, ນາຍບ້ານ ຮັບຮູ້ເຂົ້າໃຈຕໍ່ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ, ເຂົາເຈົ້າເຂົ້າໃຈຕໍ່ພາລະບົດບາດໜ້າທີ່. ການເປີດອົບຮົມຊຸດນີ້ເນາະ ກໍໄດ້ຮັບການອຸ້ມຊູຊ່ວຍເຫຼືອຈາກອຳນາດການປົກຄອງ ແລະ ໃຕ້ການຊີ້ນຳຂອງສະຫາຍເລຂາພັກເມືອງ ໃນຄະນະບໍລິຫານງານພັກເມືອງພວກເຮົາ ໂດຍການເປັນເອກະພາບ ແລະ ກໍໄດ້ຮັບການຊ່ວຍເຫຼືອຈາກອຳນາດການປົກຄອງ ເປັນຕົ້ນແມ່ນວັດຖຸຕ່າງໆ, ປັດໄຈຕ່າງໆເນາະ ໃຫ້ການປະກອບສ່ວນໃນການອົບຮົມຊຸດນີ້ເນາະ. ຖືວ່າຖ້າສຳເລັດເປົ້າໝາຍອົບຮົມຊຸດນີ້ນະ ຖືວ່າພວກເຮົາກໍຈະໄດ້ເປີດຊຸດທີສອງ ຄາດກະວ່າໃນເດືອນທີ 3 ຂອງປີ 2026 ເນາະ ຈະໄດ້ໄຂຂຶ້ນເນາະ ຕາມແຜນຂອງພວກເຮົາເນາະ ເພື່ອຫັນເອົາວຽກງານດັ່ງກ່າວໄດ້ໃນ 97 ບ້ານເນາະ ໃຫ້ສຳເລັດໃນຕົ້ນສະໄໝຂອງກອງປະຊຸມເນາະ ແຕ່ປີ 2025 ຫາ 2029 ຂອງຄະນະບໍລິຫານງານພັກເມືອງ. ພາຍຫຼັງຮຽນຈົບແລ້ວເນາະ ກໍຮຽກຮ້ອງໃຫ້ບັນດາສະຫາຍນັກສຳມະນາກອນພວກເຮົາຕ້ອງໄດ້ກຳໄດ້ບັນດາເນື້ອໃນທິດສະດີຫຼັກການເນາະ ເພື່ອໄປໝູນໃຊ້ໃນການຈັດຕັ້ງປະຕິບັດໃນໜ້າທີ່ການເມືອງ ໂດຍສະເພາະແມ່ນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂອງເມືອງພວກເຮົາໃຫ້ມີຄວາມສະຫງົບໂດຍພື້ນຖານ. ການຝຶກອົບຮົມວຽກງານສຶກສາປ້ອງກັນຊາດ ປ້ອງກັນຄວາມສະຫງົບໃຫ້ພະນັກງານນຳພາຄຸ້ມຄອງເປົ້າໝາຍສີ່ ໃນທົ່ວເມືອງເລົ່າງາມ ຊຸດທີ 1 ປະຈຳປີ 2025 ໃນຄັ້ງນີ້ແມ່ນໄດ້ຈັດຂຶ້ນໃນຕົ້ນເດືອນຕຸລາ ມາຮອດທ້າຍເດືອນຕຸລາປີ 2025 ກໍໄດ້ສຳເລັດລົງຢ່າງຈົບງາມ, ເຊິ່ງໃຊ້ເວລາຝຶກອົບຮົມພຽງແຕ່ 22 ວັນ ຢູ່ທີ່ກອງບັນຊາການທະຫານເມືອງເລົ່າງາມ, ເຊິ່ງມີເປົ້າໝາຍເຂົ້າຮ່ວມຝຶກອົບຮົມທັງໝົດ 60 ສະຫາຍ, ຍິງສາມສະຫາຍ, ໃນນັ້ນມາຈາກຫ້ອງການອ້ອມຂ້າງເມືອງ 10 ສະຫາຍ ແລະ ມາຈາກເລຂາໜ່ວຍພັກນາຍບ້ານ 50 ສະຫາຍ. ສຳລັບເນື້ອໃນທີ່ນຳມາຝຶກອົບຮົມໃນຄັ້ງນີ້ ລວມມີສອງພາກ ຄືພາກຄວາມຮູ້ພື້ນຖານທິດສະດີ ແນວທາງປ້ອງກັນຊາດ ປ້ອງກັນຄວາມສະຫງົບໃນໄລຍະໃໝ່ຂອງພັກ ລວມມີ 13 ບົດ ເທົ່າກັບ 84 ຊົ່ວໂມງ. ໃນນັ້ນຄົ້ນຄວ້າ ສົນທະນາແລກປ່ຽນບົດຮຽນ 21 ຊົ່ວໂມງ, ພາກການທະຫານສາມບົດ ຄືບົດສິລະປະຍຸດຍຸດທະວິທີ ເທົ່າກັບ 21 ຊົ່ວໂມງ, ພາກປະຕິບັດຫັດແອບຢູ່ສະໜາມ 17 ຊົ່ວໂມງ. ໃນໂອກາດດັ່ງກ່າວ, ພັນໂທ ຂັນທອງ ຈັນທະລາ ຫົວໜ້າການທະຫານ ກອງບັນຊາການທະຫານເມືອງເລົ່າງາມ ຍັງໄດ້ຮຽກຮ້ອງໃຫ້ຜູ້ທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ຈົ່ງໄດ້ພ້ອມກັນເອົາໃຈໃສ່ສຶກສາຮ່ຳຮຽນ ເພື່ອນຳເອົາຄວາມຮູ້ທີ່ໄດ້ຮຽນມາໄປຜັນຂະຫຍາຍ ແລະ ນຳໃຊ້ເຂົ້າໃນໜ້າທີ່ວຽກງານຕົວຈິງ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ສຳລັບການຝຶກອົບຮົມໃຫ້ເປົ້າໝາຍຊຸດທີສອງ ຢູ່ທີ່ເມືອງເລົ່າງາມ ແມ່ນຄາດວ່າຈະໄດ້ຈັດຂຶ້ນໃນເດືອນມີນາ ປີ 2026 ທີ່ຈະມາເຖິງໃນມໍ່ໆນີ້.